ສຳລັບຄລິບນີ້ກໍຊິມາສອນກ່ຽວກັບການຕິດຕັ້ງ Windows 10 ເນາະ ເຊິ່ງໃນເຄື່ອງນີ້ຈະເປັນ Windows 8 ເນາະ ແຕ່ການຕິດຕັ້ງຄືຂັ້ນຕອນຄືໃຫ້ເຮົາເອົາແຜ່ນ CD ຫັ້ນ ແຜ່ນ Windows ເຂົ້າໃສ່ຄອມພິວເຕີກ່ອນ ຫຼືຄັນເຮົາຂຽນ USB ເນາະ ເປັນ USB Windows ກໍໃຫ້ເຮົາຊຸບ USB Windows ຫັ້ນໃສ່ເຄື່ອງຄອມພິວເຕີເນາະ ຈາກນັ້ນກໍຣີສະຕາດເຄື່ອງເນາະ ຄື ຫຼືວ່າເຮົາຈະໃສ່ຕອນເຮົາທີ່ກຳລັງຣີສະຕາດແລ້ວຈຶ່ງຊຸບໃສ່ກໍໄດ້ເນາະ ຄັນວ່າຢ້ານພວກອັນຕີໄວຣັສອີ່ຫຍັງກິນໄຟລ໌ເນາະ. ຈາກນັ້ນໃຫ້ກົດຄີບອດຕົວໃດຕົວໜຶ່ງກໍໄດ້ເນາະ ຄັນເຮົາໃສ່ແຜ່ນ ຖ້າເຮົາບໍ່ໄດ້ໃສ່ແຜ່ນ ເຮົາໃຊ້ USB boot ກໍແມ່ນໃຫ້ເຮົາກົດ F12 boot menu ເນາະ ສຳລັບຄອມພິວເຕີລຸ້ນທົ່ວໄປ. ຄັນເປັນ ASUS ກະ ໂນ້ດບຸກກະໃຫ້ກົດ Escape ເນາະ. ຈາກນັ້ນກໍຈະເຂົ້າມາໜ້າຕິດຕັ້ງ ໃຫ້ເຮົາກຳນົດເປັນໄທເນາະ. ຈາກນັ້ນກົດ Next ກົດ Install ກະຄ້າຍໆຄືກັນກັບ Win 8 ເນາະ ຕ່າງແຕ່ມີໃຫ້ໃສ່ຄີ. ຮອດໜ້າໃສ່ຄີເນາະ. ຈະໃຊ້ເວລາກວດສອບຄີບຶດໜຶ່ງເນາະ. ຕິກຖືກທີ່ I accept ເນາະ ເພື່ອຍອມຮັບເງື່ອນໄຂຂອງ Microsoft. ເລືອກ Custom Install Windows ເນາະ. ຄືໃນທີ່ນີ້ເຮົາ ເພາະວ່າຄອມນີ້ມັນມີ Windows ຢູ່ແລ້ວເນາະ ແລະ ໃຫ້ເຮົາສັງເກດວ່າຊ່ອງໃດຈະເປັນຊ່ອງ C ເນາະ. ໂດຍທົ່ວໄປເນາະ ຊ່ອງ C ກໍຈະແມ່ນຊ່ອງທຳອິດນີ້ແຫຼະເນາະ. ເຮົາກໍມາເບິ່ງ ເພື່ອຄວາມແນ່ໃຈ ເຮົາມາເບິ່ງໄທມັນນຳເນາະ. ມັນຂຶ້ນວ່າ System ແລະ ບວກກັບຄວາມຈຸທີ່ມີຂະໜາດ 10 ກິກຂຶ້ນໄປ ຖ້າຫຼາຍກວ່າ 10 ກິກນະ ໃຫ້ເດົາໄວ້ໂລດວ່າຕົວນີ້ເປັນຊ່ອງ C ເນາະ. ຫຼື ຄັນເພື່ອຄວາມສະດວກແນ່ໃຈເນາະ ໃຫ້ເຮົາໃສ່ຊື່ຊ່ອງໄວ້ເນາະ ອັນຕອນທີ່ມັນຍັງບູດ Windows ໄດ້ຫັ້ນນະ ເພື່ອບໍ່ໃຫ້ຫຼົງ. ຄືຊ່ອງໃດເປັນ Data ກໍໃຫ້ໃສ່ຊື່ວ່າ Data ຊ່ອງໃດເກັບ Windows ກໍໃສ່ວ່າ Windows ເພື່ອເຮົາຊິບໍ່ຫຼົງໄປ format ອັນຊ່ອງ Data ຂອງເຮົາຫັ້ນນະ. ຄືໃນທີ່ນີ້ຮູ້ເນາະວ່າຕົວນີ້ເປັນຊ່ອງຂອງ Windows ເຮົາກໍມີແຕ່ format ເນາະ ແລ້ວກໍ Next ເລີຍເນາະ. ຈາກນັ້ນກໍລໍໃຫ້ມັນຕິດຕັ້ງເນາະ ມັນກໍຈະເລີ່ມຂຶ້ນໄປເລື້ອຍໆ. ດຽວເຮົາຈະຕັດວິດີໂອໄປຫາຕອນທີ່ມັນສຳເລັດເລື່ອງພວກນີ້ແລ້ວເນາະ. ຫຼັງຈາກມັນຣີສະຕາດປະມານສອງຮອບເນາະ ຫຼັງຈາກນັ້ນມັນກໍຈະມາຮອດໜ້ານີ້ເນາະ ຄືເປັນໜ້າ ຫຍັງວ່າເປັນໜ້າ config ຄ່າເລີ່ມຕົ້ນອີ່ຫຍັງມັນຕ່າງໆແຫຼະເນາະ. ທີນີ້ເຮົາເລືອກ Use Express Setting ເລີຍເນາະ ແລ້ວກໍລໍມັນໜຶ່ງເນາະ. ໃສ່ User ເນາະ User ຄັນເຮົາ ຄີບອດເຮົາມັນເປັນພາສາອັງກິດນະ ເຮົາຢາກປ່ຽນໃນເບື້ອງຕົ້ນເນາະ ເຮົາຕ້ອງໄດ້ກົດ Shift ກັບ Alternate ເພື່ອເປັນການປ່ຽນພາສາ. ສະຫວັນ IT Solution ເນາະ ໃສ່ Password ຄືເກົ່າເນາະ ຄັນຢາກໃສ່ກໍໃສ່ ບໍ່ຢາກໃສ່ກໍ Next ເລີຍເນາະ. ອັນນີ້ເປັນຟັງຊັນທີ່ຕິດມາກັບ Windows 10 ເນາະ ຄືຊື່ວ່າ Cortana ຄ້າຍໆຄືກັບ Siri ໃນ iPhone ເປັນຕົວຊ່ວຍໃນການຄົ້ນຫາເນາະ. ເລືອກ Use Cortana. ຄືກັບ Windows 8 ແລ້ວເນາະ Hi. ແລ້ວເນາະ ສຳລັບການຕິດຕັ້ງ Windows 10 ແຕ່ວ່າເນາະ Windows ຕົວນີ້ມັນກໍຍັງບໍ່ທັນໄດ້ແຄກເນາະ. ວິທີການແຄກກໍຄື ເຮົາມາເບິ່ງກ່ອນວ່າມັນແຄກຫຼືບໍ່ແຄກ. ມັນບອກວ່າ Connect to the internet to activate Windows ເນາະ ກໍໝາຍຄວາມວ່າ Windows ບໍ່ທັນໄດ້ແຄຣັກເນາະ ເຮົາຈະໄປແຄຣັກນຳຫຼັງເນາະ ຈະມີຄລິບສອນແຄຣັກ Windows Windows ນີ້ຕ່າງຫາກ. ວິທີເອົາໄອຄອນອອກມາເນາະ ຄັນເຮົາບໍ່ທັນແຄຣັກ ເຮົາກໍເອົາອອກບໍ່ໄດ້ເນາະ ສະນັ້ນຈະບໍ່ໄດ້ເວົ້າອັນນີ້. ຕໍ່ມາ ເຮົາມາເບິ່ງວິທີເອົາແອດພາສາ ແລ້ວກະຕັ້ງຄ່າປ່ຽນຄີບອດຂອງ Windows 10 ເນາະ. ຄືເຂົ້າທີ່ໝ່ອງນີ້ເນາະ ຄລິກໃສ່ພາສາ ເລືອກ Language Preference ຈາກນັ້ນກົດ Add Language ພິມຫາເນາະ ລາວ ເອົາພາສາອັງກິດເປັນຫຼັກເນາະ ຄລິກໃສ່ພາສາອັງກິດແລ້ວເລືອກ Set as Default. ຈາກນັ້ນມາເບິ່ງວິທີປ່ຽນປຸ່ມຄລິກເນາະ ຄືເຂົ້າທີ່ Additional Date Time and Region Setting ຈາກນັ້ນເລືອກ Change Input Method. ອັນນີ້ໜ້ານີ້ຄ້າຍໆກັນກັບ Windows 8 ເລີຍເນາະ Advanced Setting Change Language Bar Hotkey Change Key Sequence ເລືອກ Keep Accent ໂອເຄ ໂອເຄ ລອງປ່ຽນເບິ່ງເນາະ ປ່ຽນຢູ່ນີ້ໄດ້ບໍ່? ໄດ້ແລ້ວເນາະ. ສຳລັບການຕິດຕັ້ງ Windows 10 ກໍຈະເບິດພຽງເທົ່ານີ້ເນາະ.